ການທີ່ເຮົາຢູ່ກັບຕະຫຼາດເລື້ອຍໆ ຫຼືວ່າຢູ່ກັບຕະຫຼາດຕະຫຼອດເວລາ ຫຼືວ່າຢູ່ກັບຕະຫຼາດດົນນີ້ນະ ມັນບໍ່ໄດ້ໝາຍຄວາມວ່າມັນຈະເຮັດໃຫ້ເຮົານັ້ນມີກຳໄລຫຼາຍຂຶ້ນໃດເນາະ, ແຕ່ກົງກັນຂ້າມເລີຍ ມັນອາດຈະມີໂອກາດເຮັດໃຫ້ເຮົານັ້ນເທຣດເສຍເປັນຫຼາຍກວ່າເກົ່າເລີຍກໍໄດ້ເນາະ. ເພາະວ່າຫຍັງເນາະ? ເພາະວ່າການທີ່ເຮົາຢູ່ກັບຕະຫຼາດດົນນີ້ນະທຸກຄົນ ເຊິ່ງມັນຈະເຮັດໃຫ້ເຮົານັ້ນເກີດຄວາມໂລບເນາະ. ເວລາທີ່ເຮົາເຂົ້າມາເທຣດແລ້ວ ເຮົາສາມາດສ້າງກຳໄລໄດ້ຕາມເປົ້າແລ້ວ ເຮົາຍັງຢູ່ກັບຕະຫຼາດຢູ່ ເຮົາຍັງບໍ່ອອກຈາກຕະຫຼາດເທື່ອ ແລ້ວເຮົາໄປເຈີຈັງຫວະທີ່ແບບແທ່ງທຽນງາມ ແທ່ງທຽນເປັນເທຣນຂາຂຶ້ນ ຫຼືວ່າເທຣນຂາລົງ ມັນຈະເຮັດໃຫ້ເຮົານັ້ນເກີດຄວາມໂລບ ເຮົາຢາກຈະໄປຕໍ່ເນາະ ເຮົາຄິດວ່າຄັນວ່າເຮົາໄປຕໍ່ ເຮົາຈະສາມາດສ້າງກຳໄລໄດ້ເນາະ ແລະ ສຸດທ້າຍເຮົາຝືນໄປຕໍ່ ມີໂອກາດທີ່ວ່າເຮົານັ້ນຈະເທຣດເສຍໄດ້ເນາະ. ຫຼືເວລາທີ່ເຮົາເທຣດເສຍທຸກຄົນ ແລ້ວເຮົາຢູ່ກັບຕະຫຼາດດົນທຸກຄົນ ມັນຈະເຮັດໃຫ້ເຮົານັ້ນເກີດການທີ່ວ່າຢາກຈະເອົາຄືນເນາະ ຢາກຈະເທຣດເອົາຄືນ ແຕ່ສຸດທ້າຍເຮົາເສຍ ເສຍແລ້ວເສຍໄປຫຼາຍອີກ ຍັງບໍ່ຍອມອອກຈາກຕະຫຼາດ ຍັງຢູ່ກັບຕະຫຼາດດົນຢູ່ ຄວບຄຸມອາລົມຕົວເອງບໍ່ໄດ້ ເອົາເງິນໃນພອດທັງໝົດມາ all in ສຸດທ້າຍເສຍເບິດລ້າງພອດເນາະ. ເພາະສະນັ້ນຂ້ອຍຈຶ່ງບໍ່ແນະນຳໃຫ້ກັບແຕ່ລະຄົນນັ້ນຢູ່ກັບຕະຫຼາດດົນເນາະ. ເວລາທີ່ວ່າເທຣດມີກຳໄລເນາະ ໃຫ້ແຕ່ລະຄົນເນາະອອກຈາກຕະຫຼາດເນາະ ເທຣດໄດ້ກຳໄລຕາມເປົ້າປຶບແລ້ວຢຸດເທຣດເນາະ ອອກຈາກຕະຫຼາດໄປຫາສິ່ງອື່ນເຮັດເນາະ ໄດ້ຕາມເປົ້າຫຼືເສຍຕາມເປົ້າແລ້ວຢຸດ ບໍ່ຕ້ອງຢູ່ກັບຕະຫຼາດດົນຈົນເກີນໄປ ເພາະວ່າການທີ່ເຮົາຢູ່ກັບຕະຫຼາດດົນຈົນເກີນໄປນັ້ນ ມັນຈະເຮັດໃຫ້ເຮົານັ້ນເກີດຄວາມໂລບເນາະທຸກຄົນເນາະ ເພາະຂ້ອຍກໍເຄີຍຜ່ານມາແລ້ວເນາະ. ແລ້ວກໍຫວັງວ່າແຕ່ລະຄົນເນາະຈະບໍ່ຢູ່ກັບຕະຫຼາດດົນເນາະ ເວລາທີ່ວ່າເທຣດຫັ້ນນະເນາະ. ດຽວເຮົາຈະມາເທຣດນຳກັນຈັກເລັກຈັກນ້ອຍທຸກຄົນ ກໍຄືຈະມາອອກໜຶ່ງອໍເດີໃຫ້ແຕ່ລະຄົນເບິ່ງເປັນກໍລະນີສຶກສາ ແລ້ວກໍຈະຢຸດເລີຍເນາະ. ເຮົາເລືອກກຣາຟກ່ອນທຸກຄົນ ເລືອກກຣາຟທີ່ວ່າມັນງາມເນາະ ເຊິ່ງຕະຫຼາດມື້ວັນເສົາບໍ່ຄ່ອຍງາມປານໃດນະເນາະ. ໂດຈຄອຍກໍບໍ່ປານໃດເວີຍ. ມາອີເທີຣຽມຊະເນາະ ເຮົາເທຣດໃນອີເທີຣຽມຊະເນາະ. ເອົາເປັນອໍເດີຖັດໄປນີ້ເລີຍ ກໍຄືຈະເດີນເງິນ 25 USDT ເນາະ ໃນການເທຣດຂອງຂ້ອຍກໍຄືຈະອອກພຽງແຕ່ໜຶ່ງອໍເດີໃນຮອບນີ້ ຖ້າວ່າວິນກໍຄືຈະໄດ້ຢຸດເນາະ ຄັນວ່າເສຍກໍຈະບໍລິຫານເງິນໄປຕໍ່ເນາະ ແລ້ວກໍຈະບໍ່ຢູ່ກັບຕະຫຼາດດົນເນາະທຸກຄົນ. ໃນການເທຣດຂອງຂ້ອຍນີ້ເນາະ ກໍຄືຈະບໍ່ຢູ່ກັບຕະຫຼາດດົນເນາະ ຖ້າວ່າສາມາດສ້າງກຳໄລໄດ້ແລ້ວກໍຈະອອກເນາະ. ໃຫ້ແຕ່ລະຄົນເບິ່ງເປັນກໍລະນີສຶກສາເດີເນາະ. ອໍເດີນີ້ທຸກຄົນ ໂອເຄ ຂາຍເລີຍ ຂາຍເລີຍເນາະ ຂາຍເທື່ອໜຶ່ງເນາະ. ເປັນຫຍັງຈຶ່ງໄດ້ຂາຍໃນອໍເດີນີ້? ເພາະວ່າສັງເກດເບິ່ງໃນແທ່ງທຽນໂຕນ້ອຍໆທີ່ມັນແບບປະຕິເສດລາຄາລົງມາຫັ້ນເນາະ ກໍຄືດຽວຈະເອົາລູກສອນມາຂີດໃຫ້ທຸກຄົນເບິ່ງນີ້ເນາະ ກໍຄືມັນມີແຮງຂາຍທຸກຄົນເນາະ. ສັງເກດເບິ່ງໃນແທ່ງທຽນແທ່ງສີຂຽວທີ່ລູກສອນຊີ້ຫັ້ນເນາະ ມັນມີແຮງຂາຍທີ່ຜັກດັນລາຄາເຂົ້າມາ ພະຍາຍາມຜັກດັນລາຄາເຂົ້າມາ ເຮັດໃຫ້ມັນນັ້ນເກີດການປະຕິເສດລາຄາລົງມາເນາະ ຫຼືວ່າມີແຮງຂາຍທີ່ເຂົ້າມາຫຼາຍນັ້ນເອງ. ສວຍງາມເລີຍ ຕອນນີ້ລົງມາແດງແບບງາມໆເລີຍ. ມາຕິດຕາມເນາະ ມັນບໍ່ມີຄຳວ່າ 100% ຢູ່ແລ້ວ ມາຕິດຕາມເບິ່ງນຳກັນວ່າຈະລົງມາໄດ້ບໍ່. ຄັນວ່າວິນກໍຈະເປັນອໍເດີສຸດທ້າຍເນາະ. ເຊື່ອໝັ້ນແລ້ວລະ ຄັນລົງມາແດງຂະໜາດນີ້ ຄັນດີດຂຶ້ນໄດ້ນີ້ກໍຍອມແລ້ວລະ. ສີ່ ສາມ ສອງ ໜຶ່ງ ໂອເຄ ສວຍງາມ. ໂອເຄ ກໍຖືວ່າວິນມາ ສຳລັບອໍເດີນີ້ຂໍແຄບໄວ້ໜ້ອຍໜຶ່ງເນາະ. ໂອເຄເລີຍທຸກຄົນ ເຊິ່ງຕອນນີ້ກໍມີກຳໄລມາຄ່ອນຂ້າງວ່າຫຼາຍເລີຍເນາະ ສຳລັບກຳໄລໃນມື້ນີ້ເນາະ. ເຊິ່ງມື້ນີ້ຂ້ອຍໃຊ້ຕົ້ນທຶນຢູ່ທີ່ 300 ໃນການເທຣດເນາະ ມີກຳໄລມາຢູ່ທີ່ 54 USDT ເນາະ. ສຳລັບເບິດມື້ມື້ນີ້ນະທຸກຄົນ ກໍຄືມີກຳໄລມາ 54 USDT ເນາະ. ຊ່ວງເຊົ້ານີ້ເຂົ້າເກັບກຳໄລ ມີກຳໄລມາ 30 ປາຍ ແລ້ວກໍອອກຈາກຕະຫຼາດ ບໍ່ໄດ້ຢູ່ກັບຕະຫຼາດດົນເນາະ. ໃນການເທຣດຂອງຂ້ອຍ ຂ້ອຍເຂົ້າສ້າງກຳໄລໄດ້ປຸບ ຂ້ອຍກໍຈະອອກ ຄັນວ່າເສຍຕາມເປົ້າປຸບ ຂ້ອຍກໍຈະອອກເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຫວັງວ່າຈະເປັນຂໍ້ຄິດ ແລ້ວກໍຄວາມຮູ້ດີໆໃຫ້ກັບຫຼາຍໆຄົນເດີວ່າ ບໍ່ຕ້ອງຢູ່ກັບຕະຫຼາດດົນເນາະ ເພາະວ່າການທີ່ເຮົາຢູ່ກັບຕະຫຼາດດົນນີ້ ມັນບໍ່ໄດ້ໝາຍຄວາມວ່າມັນຈະເຮັດໃຫ້ເຮົານັ້ນມີກຳໄລຕະຫຼອດເນາະ ແຕ່ກັບກັນມັນອາດຈະເຮັດໃຫ້ເຮົານັ້ນເສຍໄດ້ ຍ້ອນວ່າອາລົມຂອງຕົວເອງເນາະ ຖ້າຫາກວ່າເຮົາຢູ່ກັບຕະຫຼາດດົນເນາະ. ຢ້ຳອີກເທື່ອໜຶ່ງ ທຸກການລົງທຶນມີຄວາມສ່ຽງ ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ດີໆເດີເນາະ. ບາຍບາຍ.